ສະບາຍດີ FC ເນາະ, ມື້ນີ້ມາກິນເຂົ້ານຳກັນເນາະ. ພໍດີມື້ນີ້ໄປສົ່ງເຄື່ອງມາ ເຫັນເຂົາຂາຍອັນໜໍ່ບຸ້ນເນາະ, ໜໍ່ບຸ້ນແບບຢູ່ບ້ານນອກເຮົານະພີ່ນ້ອງ, ເລີຍຢາກຫຼາຍລະ ໄປຊື້ມານີ້ ຊື້ມາແລ້ວມາແຕ່ງກິນເນາະ. ໂຕນີ້ເອົາມາເຜົາແລ້ວຕຳໃສ່ໝາກເຜັດ ໃສ່ປາແຫ້ງເນາະ, ໃສ່ໝາກເຜັດຫຼາຍໆ ຖືວ່າແຊບເລີຍເນາະ. ອາຫານຖືວ່າເປັນເມນູໂປດຂອງເຮົາເລີຍມື້ນີ້. ແລ້ວກໍມີໜໍ່ເນາະ, ຊື້ໜໍ່ມາຕື່ມອີກ ເຮົາມາກິນນຳກັນເນາະ. ອັນນີ້ຄືແຈ່ວປາແດກຂອງເຮົາ. ມາເດີ ກິນນຳກັນເດີ. ເຮົາຈະກິນແບບບ່າຍນີ້ເນາະ, ມາໃສ່ເລີຍນີ້ ກິນແບບສະໄໝຍັງນ້ອຍ ຢູ່ບ້ານນອກຄອກນາເຮົາກິນອັນນີ້ແຫຼະ. ພີ່ນ້ອງ ບ່າຍແບບນີ້ເລີຍ. ບ່າຍພີ່ນ້ອງ ບ່າຍແຈ່ວໜໍ່ບຸ້ນກິນພີ່ນ້ອງ. ກິນເມນູນີ້ຕ້ອງແບບນີ້ຈັ່ງແຊບເນາະ. ກັບໜໍ່ເຂົ້າໄປ. ກິນນຳກັນສອງອ້າຍນ້ອງເນາະ. ຂອງເພິ່ນເອົາອັນຫຍັງ ໃບຄູນໃສ່ເນາະ. ຫຶ? ປີ້ງປາເພິ່ນໃສ່ໃບຄູນໃສ່ເນາະ. ກິນແບບບ້ານເຮົາເນາະ, ໃຜຢູ່ບ້ານນອກຈະຮູ້ດີພີ່ນ້ອງ. ກິນຢູ່ຖ້ວຍມັນບໍ່ຄັກ ບໍ່ຈຸໃຈ ກິນແບບນີ້. ກິນແບບນີ້ຄິດຮອດບ້ານທັນທີເລີຍ. ຄັກ. ຄຳສຸດທ້າຍ. ຕໍ່ບ່າຍທີສອງ, ບ່າຍທີໜຶ່ງໝົດລະ. ຕໍ່ບ່າຍທີສອງເດີ ນີ້ເດີ. ຈັກສາມບ່າຍກໍຢູ່ແລ້ວບໍ? ອີ່ມແລ້ວບໍ? ກິນຄ້າຍຄືບ່າວມັກບ່າຍສາຍຫ້າເນາະ. ຖ້າເນື້ອເອົາບ່າຍນີ້ເຂົ້າລະດັບແອບໜຶ່ງນະ, ເອົາບ່າຍນ້ອຍເອົາ. ນີ້ ເຈີແບບນີ້ນີ້ ຊີ້ນງົວກໍບໍ່ປານ ພີ່ນ້ອງເອີຍ. ເລີຍພີ່ນ້ອງເອີຍ. ຈຸແຈ່ວປາແດກຄັກໆ. ເຜັດຫຼາຍ. ມາ ເຜັດກັບນີ້ ເຂົ້າໜຽວນີ້ຍັງຮ້ອນຢູ່. ຄັກສຸດຍອດເລີຍ. ໃຫຍ່ໆເນາະ. ວ່າເຜັດ. ມາ ພັດລົມມັນຄືຂຶ້ນລົງນັ້ນ ມັນຂຶ້ນມາ. ດຽວມັນຊິເຂົ້າໄປຂ້າງໃນ. ມາ ມາ ພີ່ນ້ອງ ກິນນຳກັນ. ບ່າຍຈົນຊິໝົດເຄິ່ງໜຶ່ງລະ. ໜໍ່ເຕັມຖາດນີ້ຈົນເກືອບໝົດລະ. ແຈ່ວຫົວບຸ້ນໃສ່ປາແຫ້ງ ສຸດຍອດເລີຍ. ຈ້ຳແຈ່ວປາແດກ ພີ່ນ້ອງເອີຍ ສຸດຍອດ. ອ້າວ ພີ່ນ້ອງ ຕອນນີ້ນີ້ເຜັດແຮງ ອາຫານກໍໝົດໄປແລ້ວນີ້ ຖືວ່າເມນູຫຼັກຍັງຢູ່ ແກງຕົ້ມໜໍ່ນີ້ໝົດແລ້ວ. ດຽວຄລິບໜ້າເຈີກັນໃໝ່ເນາະ ສອງອ້າຍນ້ອງເຮົາຈະພາມາກິນເຂົ້າໃໝ່ ແລ້ວພົບກັນເດີ ສະບາຍດີ.